ໃນວັນທີ 2 ຕຸລານີ້ ທີ່ນະຄອນຫຼວງວຽງຈັນ ໄດ້ມີກອງປະຊຸມພົບປະລະຫວ່າງສອງສະມາຄົມມິດຕະພາບລາວ-ກຳປູເຈຍຢ່າງເປັນທາງການ. ການພົບປະໃນຄັ້ງນີ້ ຝ່າຍລາວນຳໂດຍທ່ານ ຄຳໃບ ດຳລັດ ຮອງປະທານສະພາແຫ່ງຊາດ, ປະທານສະມາຄົມມິດຕະພາບລາວ-ກຳປູເຈຍ ພ້ອມດ້ວຍຄະນະ ແລະ ຝ່າຍກຳປູເຈຍ ນຳໂດຍພົນເອກ ນຽງພາດ ປະທານສະມາຄົມມິດຕະພາບກຳປູເຈຍ-ລາວ. ໃນການພົບປະຄັ້ງນີ້ ເປັນການສະແດງໃຫ້ເຫັນເຖິງໄມຕີຈິດມິດຕະພາບ ແລະ ຖືເປັນການປະກອບສ່ວນເສີມຂະຫຍາຍ ແລະ ເພີ່ມພູນຄູນສ້າງສາຍພົວພັນມິດຕະພາບອັນເປັນມູນເຊື້ອ ແລະ ການຮ່ວມມືຮອບດ້ານໝັ້ນຄົງຍາວນານ ລະຫວ່າງສອງປະເທດ ແລະ ປະຊາຊົນສອງຊາດ ລາວ ແລະ ກຳປູເຈຍ, ໂດຍສະເພາະສອງອົງການມິດຕະພາບ ໃຫ້ນັບມື້ນັບໄດ້ຮັບການເສີມຂະຫຍາຍ ແລະ ນັບມື້ນັບພັດທະນາສູ່ລະດັບໃໝ່ ເຂົ້າໃນການພົວພັນຮ່ວມມືຂອງບັນດາຂົງເຂດ ແລະ ຂະແໜງການຕ່າງໆຂອງທັງສອງປະເທດ ໄດ້ຮັບການພັດທະນາທັງປະສິດທິພາບ ແລະ ປະສິດທິຜົນ ແລະ ນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນທັງສອງປະເທດ, ສະແດງໃຫ້ເຫັນເຖິງບັນຍາກາດຂອງການພົວພັນຮ່ວມມືລະຫວ່າງສອງປະເທດ ແລະ ປະຊາຊົນລາວ-ກຳປູເຈຍ ສືບຕໍ່ໄດ້ຮັບການເສີມຂະຫຍາຍ ແລະ ນັບມື້ນັບກ້າວເຂົ້າສູ່ລະດັບໃໝ່, ປະກອບສ່ວນອັນສຳຄັນເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃນແຕ່ລະປະເທດ. ກໍຄືການປະກອບສ່ວນເຂົ້າໃນພາລະກິດສັນຕິພາບ, ສະຖຽນລະພາບ, ການຮ່ວມມື ແລະ ການພັດທະນາໃນພາກພື້ນ ແລະ ໃນໂລກ. ການພົບປະໃນຄັ້ງນີ້ຖືເປັນການປະຕິບັດກົນໄກການພົບປະແລກປ່ຽນ, ຈະເປັນໂອກາດອັນດີໃຫ້ແກ່ສອງຝ່າຍ ຈະໄດ້ພ້ອມກັນຕີລາຄາຄືນການຈັດຕັ້ງປະຕິບັດການພົວພັນຮ່ວມມືຂອງທັງສອງສະມາຄົມໃນໄລຍະທີ່ຜ່ານມາ ແລະ ປຶກສາຫາລືແຜນການ ແລະ ກິດຈະກຳໃນຕໍ່ໜ້າ ເພື່ອເຮັດໃຫ້ການພົວພັນຮ່ວມມືລະຫວ່າງສອງສະມາຄົມມິດຕະພາບມີສີສັນ, ຫຼາຍຮູບແບບ, ທັງປະສິດທິພາບ ແລະ ຕີລາຄາສູງຕໍ່ກັບການພົວພັນຮ່ວມມືຂອງທັງສອງຝ່າຍ, ທັງຮັກສາໄດ້ເຖິງກົນໄກການປະສານງານ, ການພົບປະແລກປ່ຽນກັນຢ່າງເປັນປົກກະຕິ ແລະ ຕໍ່ເນື່ອງຕະຫຼອດມາ ແລະ ມີກົນໄກການແລກປ່ຽນຂໍ້ມູນຂ່າວສານ, ຊຸກຍູ້ສົ່ງເສີມ ແລະ ສະໜັບສະໜູນການພົວພັນຮ່ວມມື ແລະ ໄປມາຫາສູ່ກັນລະຫວ່າງປະຊາຊົນຕາມຊາຍແດນ, ສະໜັບສະໜູນການຮ່ວມມືທາງດ້ານວຽກງານຂອງການປ້ອງກັນຊາດ, ປ້ອງກັນຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍຕາມຊາຍແດນ, ດ້ານເສດຖະກິດ, ການຄ້າ, ການລົງທຶນ, ການທ່ອງທ່ຽວ, ການສຶກສາ, ສາທາລະນະສຸກ ແລະ ອື່ນໆ ຕາມເງື່ອນໄຂ ແລະ ຄວາມສາມາດຕົວຈິງ ເພື່ອຜົນປະໂຫຍດຂອງປະເທດ ແລະ ປະຊາຊົນສອງຊາດ ລາວ-ກຳປູເຈຍ ຕື່ມອີກ.